ຄ່ປ້ອມຈຸກຄົນເນາະ ມື້ນີ້ກັນອວນມາເບິ່ງຊະ ບໍ່ແມ່ນມາດຳນາດອກ ບໍ່ແມ່ນມາເຮັດນາ ມາເບິ່ງນາ. ນີ້ຈະຢູ່ທາງຫຼັງແມ່ນຝາ ແມ່ນຝາຫັ້ນແຫຼະ ແຕ່ວ່າມັນງາມຢູ່ບ່ອນໜຶ່ງ ຄືນ້ຳໝອກມັນຍັງຢູ່ເນາະ. ຕອນນີ້ປະມານ 8 ໂມງ 8 ໂມງປາຍແລ້ວ ກໍຍັງມີນ້ຳໝອກຢູ່. ດຽວເຮົາຈະໄປເບິ່ງວິທີການດຳນາໄຖນາເນາະ ແລ້ວກໍຈະສາທິດບອກທຸກວິທີເນາະ. ກ່ອນຊິດຳນາເນາະ ເຂົາຈະຍົກກ້າມາ ແຕ່ກ້ານີ້ຈະມີສອງຊະນິດທີ່ເຂົາຈະເອົາໃສ່ດຳ. ກ້າ ແຕ່ກີ້ຫັ້ນເຂົາບໍ່ໄດ້ເຮັດ ແຕ່ວ່າດຽວນີ້ມັນມີແລ້ວເນາະ. ແຕ່ກີ້ມີແຕ່ກ້າຈ້ຳ ກ້າຈ້ຳກໍຄືເອົາກ້າຜົງເນີ້ຍໄປຈ້ຳກ່ອນ ໃຫ້ມັນເຍີຂຶ້ນ ແລ້ວຈັ່ງເອົາມາດຳ ແລ້ວຈັ່ງມາດຳເນາະ. ແຕ່ວ່າສະໄໝນີ້ເຂົາຄ້ານຖ້າ ແລ້ວກໍມັນເສຍເວລາໄປຫຼາຍ ເຂົາກໍປ່ຽນມາກໍຄືເອົາກ້າຫວ່ານ ເຂົາເອີ້ນກ້າຜົງຫັ້ນ ມາດຳເລີຍເນາະ. ກ້າຜົງມັນເປັນຈັ່ງໃດ ດຽວຈະໃຫ້ເບິ່ງ. ອັນຕອນນີ້ພໍ່ລາວກຳລັງຕັດປາຍຢູ່ ອອກວຽງ ອອກວຽງອອກໄຕຢູ່ນີ້ແຫຼະ ຢ້ານບໍ່ເຂົ້າເຈີເນາະ. ເອົາຕາວຽງ ຕາວຽງ. ນີ້ຄືກ້າຜົງເນາະ ກ້າຜົງ. ນີ້ກ້າຜົງຈະເປັນແນວນີ້ ກ້າຜົງກໍຄືແບບ ຕົ້ນຂອງມັນ ມັນຈະຂຶ້ນກັບເມັດເຂົ້າ ກະທຸກອັນນະ ມັນກໍຂຶ້ນກັບເມັດເຂົ້າໝົດຫັ້ນແຫຼະ. ແຕ່ວ່າກ້າຜົງອະ ກໍຄືຫວ່ານ ເອົາເຂົ້າກາກຫັ້ນເນາະ ໄປຫວ່ານ ຫວ່ານໃນນາຫັ້ນ ໃຫ້ມັນເປັນເຂົ້າຂຶ້ນມາທີ ແລ້ວກໍລົກມາດຳໄດ້ເລີຍເນາະ. ແຕ່ວ່າສຳລັບກ້າຈ້ຳ ກໍຄືເອົາກ້າຜົງນີ້ໄປຈ້ຳອີກບາດໜຶ່ງ ຈ້ຳກໍຄືຈ້ຳໄວ້ຕາກ້າ ແລ້ວຈັ່ງລົກອອກມາດຳອີກບາດໜຶ່ງ. ນີ້ມັນເລີຍເປັນສອງຕໍ່ ເຂົາເລີຍຍົນເວລາ ກໍເລີຍມາເອົາເປັນກ້າຜົງ ແລ້ວກໍແລ້ວເນາະ. ຄັນມັນຍາວກໍຕັດປາຍມັນໄປແລ້ວກໍແລ້ວ. ອີ່ລາດພ້າວໃຫຍ່. ຕາມເບິ່ງນີ້ ອັນຈູທາງຫຼັງນີ້ມານີ້ ມັນບໍ່ມີໃຜມາດຳນາດອກ ມາໄລຟ໌ສົດ ມາຖ່າຍຮູບຊັດໆ. ມາແລ້ວແມ່ ມາແລ້ວແມ່ ລົງເທື່ອນະ. ເບິ່ງລະ ເບິ່ງຄັກລະ ເບິ່ງເຂົາດຳນານີ້ ເບິ່ງຄັກລະ ປະໂຫຍດກໍບໍ່ຮູ້ດຳຫັ້ນເດ້ ວ່າລະ ບໍ່ສູ້ກັນຈັກຄົນນະ. ດຳແມ່ ດຳເປັນດຳເປັນ. ນີ້ ອັນນີ້ແບບມາແຕ່ງໂຕມາຊື່ໆນະ ຄືຊື່ໆນະ ເບິ່ງເລັບມືນະ. ເບິ່ງແມ່ ເຮີເຂົາເຮັດເລັບມາດຳນາ ຊິແມ່ນແນວ ແມ່ນແນວ ເບິ່ງແຕ່ງໂຕມາ ແໝ ມາຖ່າຍຮູບ. ໂອ້ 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 ຄິວກໍຍັງຢູ່ຄົບ. ຕອນນີ້ກະດຳນາມາແລ້ວ ແຕ່ປົກອີກົບນີ້ລືມຖ່າຍ ບໍ່ໄດ້ເຫັນຊ້ຳ. ດຽວຖ້າໄປເບິ່ງຢູ່ວິດີໂອກອງເຫຍື່ອເນາະ. ກໍຈົບຄລິບພຽງເທົ່ານີ້ ບາຍບາຍ ບໍ່ໄດ້ເຫັນຊ້ຳ.